ຖ້ຳຈາງວັງວຽງ ວັດທະນະທຳຂອງຄວາມເປັນລາວກຳລັງຊິຫາຍໄປ. ເລື່ອງນີ້ກຳລັງເປັນກະແສໃນສັງຄົມໂຊຊຽວ ຫຼັງຈາກມີຮູບຫຼຸດອອກມາກ່ຽວກັບການຕົບແຕ່ງປະດັບປະດາແຫຼ່ງທ່ອງທ່ຽວແຫ່ງເມືອງວັງວຽງ ກໍຄືຖ້ຳຈາງນັ້ນເອງ. ເຊິ່ງການຕົບແຕ່ງໃນເທື່ອນີ້ນີ້ ເພິ່ນຊິຕົບແຕ່ງປະດັບປະດາເອ້ຍ້ອງ ໂດຍສະເພາະທາງຂຶ້ນໃສ່ເສົາໄຟສີແດງ ມີໂຄມໄຟ ໂດຍລັກສະນະຄ້າຍຄືກັບວັດທະນະທຳຂອງປະເທດຈີນ ເຮັດໃຫ້ຊາວສັງຄົມໂຊຊຽວນີ້ຫຼາຍໆຄົນກະບໍ່ພໍໃຈ ໂດຍສະເພາະຊາວ ສປປ ລາວ ແລະ ພໍ່ແມ່ພີ່ນ້ອງປະຊາຊົນໃນເມືອງວັງວຽງ ບໍ່ພໍໃຈໃນການຕົບແຕ່ງປະດັບປະດາແບບນີ້ ເພາະວ່າກິ່ນອາຍຂອງຄວາມເປັນລາວຊິເບິດໄປ. ຖ້າແມ່ນຕົບແຕ່ງແບບນີ້ ມັນກະຄ້າຍຄືກັບຍົກປະເທດຈີນມາໄວ້ຢູ່ບ້ານເຮົາ ແລະກະເຮັດໃຫ້ສື່ສັງຄົມໂຊຊຽວຕ່າງໆນານາກໍດ່າວິຈົງວິຈານກັນຕ່າງໆນານາ ແລະກໍຕັ້ງຄຳຖາມໄປເຖິງໜ່ວຍງານທີ່ກ່ຽວຂ້ອງວ່າ ເປັນຫຍັງຈຶ່ງຕົບແຕ່ງແບບນີ້ ເຮັດໄປເພື່ອຫຍັງ? ເອົາແບບເກົ່າມັນບໍ່ດີກວ່າບໍ່? ແລະຂ້ອຍຜູ້ໜຶ່ງກໍສົງໄສ ແລະກໍຕັ້ງຄຳຖາມໃນໃຈຄືກັນວ່າ ເປັນຫຍັງເພິ່ນຈຶ່ງຕົບແຕ່ງປະດັບປະດາແຫຼ່ງທ່ອງທ່ຽວແຫ່ງເມືອງວັງວຽງ ກໍຄືຖ້ຳຈາງ ຄືຕົບແຕ່ງແບບນີ້? ຂ້ອຍກໍໄດ້ໄປສຶກສາໃນໂລກໂຊຊຽວ ຖ້າແມ່ນໃຫ້ເຈົ້າໜ້າທີ່ ຫຼືວ່າພາກສ່ວນທີ່ກ່ຽວຂ້ອງນີ້ມາຕອບຄຳຖາມ ກໍຄືຊິດົນ ຫຼືບໍ່ກໍອາດຈະມິດເລີຍກໍເປັນໄດ້. ຂ້ອຍກໍເລີຍໄປສຶກສາໃນອິນເຕີເນັດ ຂ້ອຍໄປຖາມ AI ໃນ Gemini ທຸກຄົນ. ຂ້ອຍກໍເອົາຮູບທີ່ເຂົາໂພສໃນເຟສບຸກນະ ກ່ຽວກັບທາງຂຶ້ນຖ້ຳຈາງນະ ແລ້ວກໍຕົບແຕ່ງດ້ວຍໂຄມໄຟສີແດງ ແລ້ວກໍເສົາໄຟສີແດງ. ຂ້ອຍກໍເລີຍໂພສຖາມວ່າ ເປັນຫຍັງຖ້ຳຈາງວັງວຽງຈຶ່ງຕົກແຕ່ງແບບນີ້? ກໍເລີຍໄດ້ຄຳຕອບມາສອງສາມຂໍ້. ຂໍ້ທີໜຶ່ງກໍຄື ເພື່ອການດຶງດູດນັກທ່ອງທ່ຽວທຸກຄົນ. ຂໍ້ທີສອງກໍຄື ອິດທິພົນຈາກການລົງທຶນ ແລະ ກໍກຸ່ມເປົ້າໝາຍ. ຂໍ້ທີສາມກໍຄື ຄວາມໝາຍດ້ານສິລິມົງຄຸນ. ອັນຂໍ້ທີໜຶ່ງກໍຄື ເພື່ອດຶງດູດນັກທ່ອງທ່ຽວນີ້ ເພາະວ່າວັງວຽງນີ້ເປັນເມືອງທ່ອງທ່ຽວລະດັບສາກົນ. ການຕົບແຕ່ງດ້ວຍສີສັນໂດດເດັ່ນແບບນີ້ ຊ່ວຍສ້າງຈຸດເຊັກອິນທີ່ສວຍງາມສຳລັບຖ່າຍຮູບ. ສ່ວນສີແດງຂອງໂຄມໄຟຕັດກັບສີຂຽວຂອງປ່າໄມ້, ສີເທົາຂອງພູຫີນປູນ ເຮັດໃຫ້ສະຖານທີ່ມີຊີວິດຊີວາ ແລະ ໜ້າສົນໃຈຫຼາຍຂຶ້ນ. ອັນນີ້ຄື Gemini ເພິ່ນບອກເດີທຸກຄົນ. ແລະ ຂໍ້ທີສອງຄື ອິດທິພົນຈາກການລົງທຶນ ແລະ ກຸ່ມເປົ້າໝາຍ. ກໍຄືໃນຊ່ວງຫຼາຍປີທີ່ຜ່ານມານີ້ ນັກທ່ອງທ່ຽວຈາກພາກພື້ນອາຊີ ໂດຍສະເພາະຈີນກັບຫວຽດນາມ ມີຈຳນວນຫຼາຍເພີ່ມຂຶ້ນຢ່າງຫຼວງຫຼາຍ. ການຕົກແຕ່ງຮູບໃນຮູບແບບນີ້ອາດຈະເປັນການສ້າງບັນຍາກາດໃຫ້ເຂົ້າກັບລົດສະນິຍົມຂອງກຸ່ມນັກທ່ອງທ່ຽວເຫຼົ່ານັ້ນ. ອາດເປັນການຮ່ວມມືກັບຜູ້ປະກອບການທີ່ຕ້ອງການສ້າງເອກະລັກໃໝ່ກັບສະຖານທີ່. ໂອ້ ກໍເວົ້າງ່າຍກໍຄື ເພື່ອດຶງດູດນັກທ່ອງທ່ຽວຈາກຈີນ, ຈາກຫວຽດ, ຈາກຍີ່ປຸ່ນ ສ່ວນຫຼາຍຊິມີວັດທະນະທຳແບບນີ້ ເພາະວ່າທັງເຈົ້າທັງນາຍ ທັງພາກສ່ວນທີ່ກ່ຽວຂ້ອງ ເພິ່ນກໍອາດຈະມີສະຖິຕິການໄປການມາຂອງນັກທ່ອງທ່ຽວທີ່ມາທ່ຽວເມືອງວັງວຽງນະ. ຊ່ວງຫຼັງໆກໍມັນມີເປີດລົດໄຟລາວຈີນເນາະ ນັກທ່ອງທ່ຽວທາງໂຊນນັ້ນກໍຊິລຸມເຂົ້າມາທ່ຽວຫຼາຍ ໂດຍສະເພາະຄົນຈີນ, ຄົນຫວຽດ ແລ້ວກໍຄົນຍີ່ປຸ່ນປະມານນີ້. ເວລາເຂົາມາສຳຜັດກັບກິ່ນອາຍ ແລ້ວກໍວັດທະນະທຳ ແລ້ວກໍຮູບແບບນີ້ ເຂົາກໍຊິລຶ້ງເຄີຍ ແລ້ວກໍເຂົາກໍຊິໄປບອກຕໍ່ກັນເພື່ອດຶງດູດນັກທ່ອງທ່ຽວຫຼາຍຂຶ້ນ. ອັນນີ້ຄືຕາມການຄາດເດົາຂອງຂ້ອຍໄດ໋. ແລະກໍຖ້າແມ່ນພາກສ່ວນທີ່ກ່ຽວຂ້ອງໄດ້ເຫັນຄລິບນີ້ ຫຼືວ່າຂ້ອຍເວົ້າຫຍັງບໍ່ຖືກບໍ່ຕ້ອງ ກໍຖ້າແມ່ນມາຊີ້ແຈງກໍຄືຊິດີ ແບບມາບອກວ່າສາເຫດທີ່ຕົບແຕ່ງຈັ່ງຊັ້ນຈັ່ງຊີ້ ດີກວ່າປ່ອຍໃຫ້ສັງຄົມເຂົາເວົ້າກັນໄປຕ່າງໆນານາ. ຂ້ອຍເຊື່ອວ່າກ່ອນຊິເຮັດຊິທຳຫຍັງອອກມານີ້ ເພິ່ນກໍຄືຊິຄິດດີແຫຼະ ເພາະວ່າຕ້ອງມີວິຊາການ ເພິ່ນເບິ່ງແລ້ວວ່າ ຈັ່ງເຮັດຈັ່ງຕົບແຕ່ງແບບນີ້ນະ ມອງເຫັນແລ້ວວ່າກຸ່ມເປົ້າໝາຍຄືຫຍັງ ເຮັດໄປເພື່ອຫຍັງຫັ້ນນະທຸກຄົນ. ອັນນີ້ກໍຖ້າໄດ້ເຫັນຄລິບນີ້ແລ້ວ ຖ້າແມ່ນເວົ້າບໍ່ເບິດ ຫຼືເວົ້າບໍ່ຖືກ ກໍອອກມາໂຕ້ແຍ້ງ ຫຼືວ່າມາຊີ້ແຈງ ມາເວົ້າໄດ້ເດີ.